ສະບາຍດີ, ດຽວນີ້ເຮົາກໍຈະມາຮຽນກ່ຽວກັບຄຳສັບທີ່ເຂົາໃຊ້ເປັນຄຳຖາມເນາະ, ມັນຈະມີຈັກຄຳສັບທີ່ເຂົາໃຊ້ເປັນປະຈຳເນາະ. ເອົາ ໄປເລີຍ. Tổng các cậu để làm câu hỏi ນີ້ກໍແປວ່າ ລວມບັນດາຄຳທີ່ມັກໃຊ້ເປັນຄຳຖາມເນາະ. Tổng các cậu để làm câu hỏi ລວມບັນດາຄຳສັບທີ່ໃຊ້ເປັນຄຳຖາມ. ກໍລອງໄປເບິ່ງນຳກັນເນາະເຮົາ, ມັນກໍຈະມີປະມານສ່ຳນີ້ແຫຼະ, ນຳມາເລີຍ. ດຽວນີ້ເຮົາກໍມາເບິ່ງຄຳສັບເນາະ ທີ່ເຂົາໃຊ້ເປັນຄຳຖາມ, ມັນກໍຈະມີປະມານນີ້ແຫຼະ, ສ່ວນຫຼາຍເຂົາມັກໃຊ້ກໍຈະມີປະມານຈຳພວກນີ້ແຫຼະ. Tại sao, khi nào ວ່າເປັນຫຍັງ, ເມື່ອໃດ. ນີ້ແຫຼະຄຳສັບທີ່ເຂົາມັກໃຊ້ບ່ອຍທຸກມື້, ເປັນຄຳສັບປະຈຳວັນ. ແລ້ວຕໍ່ມາມັນກໍຈະມີຄຳສັບຈຳພວກ thế nào ເປັນແນວໃດ, cái nào ອັນໃດ, ມັນກໍຈະມີຈຳພວກນີ້ເຂົ້າມາເນາະ. ແລ້ວຈຳພວກນີ້ມັນຈະເປັນຄຳສັບທີ່ໃຊ້ເປັນຄຳຖາມເນາະ, ບໍ່ວ່າຈະຖາມອັນໃດກໍຢ່າ, ມັນເປັນຄຳສັບກ່ຽວກັບຄຳຖາມ. ແລ້ວຕໍ່ໄປມັນຈະມີ bao nhiêu ແປວ່າເທົ່າໃດ, ở đâu ແປວ່າຢູ່ໃສ, bao nhiêu ເທົ່າໃດ, ở đâu ແປວ່າຢູ່ໃສ. ອັນນີ້ກໍເປັນຄຳສັບທີ່ເຂົາໃຊ້ເປັນປະໂຫຍກຄຳຖາມເນາະ, ມັນກໍຈະມີແຕ່ສ່ຳນີ້ແຫຼະສ່ວນຫຼາຍ. ຕໍ່ໄປກໍຈະເຮັດວິດີໂອໃຫ້ເບິ່ງເດີວ່າເປັນແນວໃດແນວໃດ. ຕໍ່ໄປນີ້ກໍມາເບິ່ງຄຳສັບຕໍ່ໄປເນາະ ວ່າຫຼັກການເຂົາໃຊ້ ເຂົາໃຊ້ແນວໃດເນາະ, ມາເບິ່ງນຳກັນ. Làm gì ເຮັດຫຍັງ, được không ໄດ້ບໍ່? Làm gì ເຮັດຫຍັງ, được không ໄດ້ບໍ່? ແລ້ວທັງໝົດມັນລວມມີສີ່ຄຳສັບເນາະ ທີ່ເຂົາໃຊ້ເປັນຄຳສັບເປັນປະໂຫຍກຄຳຖາມ. ແລ້ວເລື່ອງນັ້ນມັນຈະມີ vì vậy ກັບ vì sao ແຕ່ມັນກໍຄ້າຍໆຄືກັນ, ແຕ່ວ່າການໃຊ້ມັນຈະແຕກຕ່າງກັນເນາະ. ແລ້ວມາເບິ່ງຕໍ່ທີ່ຄຳສັບທີ່ເຂົາໃຊ້ທ້າຍປະໂຫຍກ ຫຼືວ່າທ້າຍຄຳຖາມຫັ້ນເນາະ, ມັນກໍຈະມີປະມານສີ່ຄຳສັບເນາະ. ມັນຈະມີ nhỉ, đấy ກັບ nhé ກັບ nha. ອັນນີ້ມັນກໍເປັນປະໂຫຍກທ້າຍຄຳຖາມ ຫຼືວ່າທ້າຍ ເປັນຄຳທີ່ລົງທ້າຍໂດຍປະໂຫຍກ, ມັນຈະແປວ່າ ນະ ຫຼືວ່າ ເນາະ. ມັນກໍເປັນປະມານນີ້ແຫຼະ. ແລ້ວດຽວນີ້ມາໃສ່ເປັນປະໂຫຍກຄຳຖາມເນາະ, ແລ້ວມາລອງມາເບິ່ງນຳກັນວ່າເຂົາໃສ່ແນວໃດ. Bạn đang làm gì đấy? ເຈົ້າກຳລັງເຮັດຫຍັງຢູ່ນະ? Đấy ແປວ່ານະເນາະ. Bạn đang làm gì đấy? ເຈົ້າກຳລັງເຮັດຫຍັງຢູ່ນະ? ຕ້ອງຈື່ໄວ້ ແຕ່ວ່າທ້າຍປະໂຫຍກມັນຈະຕ້ອງມີ đấy ແປວ່ານະ. ພາສາລາວເຮົາແປວ່ານະ, ແຕ່ວ່າທ້າຍປະໂຫຍກມັນຈະຕ້ອງມີຄຳວ່າ đấy ຢູ່ຕະຫຼອດເວລາ. ແລ້ວເຂົ້າມາທີ່ປະໂຫຍກທີສອງເນາະ, ຄຳວ່າ nhỉ, nhỉ ແປວ່າເນາະ. Bạn kia đẹp trai thế nhỉ? ຊາຍຄົນນັ້ນຄືຫຼໍ່ແທ້ນໍ. Bạn kia đẹp trai thế nhỉ? ຊາຍຄົນນັ້ນຄືຫຼໍ່ແທ້ນໍ. ແຕ່ທ້າຍປະໂຫຍກມັນຈະມີສອງຄຳ nhỉ ກັບ nha. ມັນມີສອງຄຳ ແຕ່ວ່າມັນໃສ່ມັນຢາກຄ້າຍໆຄືກັນ, ແຕ່ວ່າໄດ້ nhỉ ກັບ nha. ແຕ່ສ່ວນຫຼາຍຈະມັກເຫັນເຂົາໃຊ້ວ່າ nhỉ ນີ້ສ່ວນຫຼາຍກວ່າຄຳສັບວ່າ nha. ນັ້ນໃນສ່ວນ nha ຫັ້ນມັນນ້ອຍ, ແຕ່ວ່າມັນຂຶ້ນກັບຄົນທີ່ໃຊ້. ແລ້ວດຽວນີ້ມາຕໍ່ທີ່ປະໂຫຍກຄຳຖາມເນາະ, ຄຳຖາມເມື່ອກີ້ວ່າ Bạn bị sao vậy? ເຈົ້າເປັນຫຍັງນະ? Bạn bị sao vậy? ເຈົ້າເປັນຫຍັງນະ? ແຕ່ວ່າຄັນເຈົ້າຈະໃຊ້ວ່າ Bạn bị sao đấy ກໍໄດ້, ແຕ່ວ່າມັນຂຶ້ນກັບປະໂຫຍກທີ່ເຂົາໃຊ້ເນາະ. ໃສ່ຕົວໃດກໍໄດ້, Bạn bị sao đấy ກໍໄດ້, Bạn bị sao vậy ກໍໄດ້ຄືກັນ, ແຕ່ຄວາມໝາຍມັນຄວາມໝາຍດຽວກັນ. ແລ້ວຕໍ່ໄປມາຕໍ່ທີ່ປະໂຫຍກຄຳຖາມ, ເຂົາໃສ່ວ່າ khi nào ແປວ່າເມື່ອໃດ. Khi nào bạn sẽ về nhà? ເມື່ອໃດເຈົ້າຈະກັບບ້ານ? Khi nào bạn sẽ về nhà? ເມື່ອໃດເຈົ້າຈະກັບບ້ານ? Khi nào ຖ້າຈະຖາມໃສ່ຄຳຖາມໃດ ຄັນເປັນຄຳຖາມ khi nào ແປວ່າເມື່ອໃດ ໃຊ້ໄດ້ທຸກສະຖານະການ. ຄັນຈະຖາມວ່າເມື່ອໃດ ຕ້ອງໃຊ້ວ່າ khi nào. Lúc nào cũng được, khi nào cũng được. ກໍມັນຈະມີສອງຄຳນະ ໃຊ້ກັບ lúc nào, khi nào ແຕ່ວ່າຄວາມໝາຍມັນຄືກັນ ໃຊ້ຕົວໃດກໍໄດ້. ແລ້ວຕໍ່ໄປເຂົ້າທີ່ປະໂຫຍກສຸດທ້າຍເນາະ ແປວ່າ được không ແປວ່າໄດ້ບໍ່? ອັນນີ້ເຂົາຈະສ້າງເປັນຄຳຖາມເນາະ Cho tôi xem được không? ໃຫ້ຂ້ອຍເບິ່ງໄດ້ບໍ່? Cho tôi xem được không? ໃຫ້ຂ້ອຍເບິ່ງໄດ້ບໍ່? ນີ້ຄືປະໂຫຍກຄຳສັບທີ່ເຂົາມັກໃຊ້ເປັນປະໂຫຍກຄຳຖາມ ມັນກໍຈະມີແຕ່ສີ່ຄຳສັບຫັ້ນແຫຼະ ທີ່ເຂົາໃຊ້ທຸກມື້ ໃຊ້ເປັນປະຈຳວັນເລີຍ ເພາະວ່າມັນງ່າຍ ຜູ້ໃດເຂົ້າໃຈງ່າຍ. ຖ້າມີຄຳສັບໃດທີ່ຍັງບໍ່ເຂົ້າໃຈເນາະ ເຂົ້າໃຈຍັງບໍ່ຊັດເຈນ ກໍແຊັດມາໄດ້ເດີ ແຊັດມາທາງນີ້ ຫຼືວ່າຄອມເມັນຢູ່ກ້ອງຫັ້ນກໍໄດ້ ແລ້ວກໍຈະຕອບໃຫ້ເດີ ວ່າຕົວໃດທີ່ເຂົ້າໃຈຍັງບໍ່ຊັດເຈນວ່າເຂົາໃຊ້ແນວໃດແນວໃດ ວ່າເປັນປະໂຫຍກຄຳຖາມເຂົາໃຊ້ຈັ່ງໃດ ແລ້ວກໍແຊັດຄອມເມັນຢູ່ກ້ອງວິດີໂອຫັ້ນກໍໄດ້ເດີ. ກໍມາເບິ່ງຄຳສັບທີ່ເຂົາໃຊ້ເປັນຄຳຖາມເລີຍເນາະ ມັນກໍຈະມີ Bạn như thế nào? ເຈົ້າເປັນແນວໃດ? ນີ້ກໍເປັນປະໂຫຍກຖາມເນາະ Bạn như thế nào? ເຈົ້າເປັນແນວໃດ? ແລ້ວກໍມາເບິ່ງປະໂຫຍກຕໍ່ໄປເນາະ Giá bao nhiêu? ລາຄາເທົ່າໃດ? Giá bao nhiêu? ລາຄາເທົ່າໃດ? ແລ້ວຄຳຈຳພວກນີ້ເຂົາຈະໃຊ້ກັບການຊື້ສິນຄ້າເນາະ ວ່າຖາມເລື່ອງເງິນ ຫຼືວ່າອາຍຸເນາະ. ມັນເປັນຄຳທີ່ໃຊ້ຖາມກ່ຽວກັບຕົວເລກ ຫຼືວ່າຈຳນວນນັ້ນເອງເນາະ. ແລ້ວມາເບິ່ງປະໂຫຍກຕໍ່ໄປເນາະ ປະໂຫຍກຄຳຖາມຕໍ່ໄປ Thích cái nào? ມັກອັນໃດ? Thích cái nào? ມັກອັນໃດ? ປະໂຫຍກນີ້ກໍ cái nào ແປວ່າອັນໃດເນາະ ອັນນີ້ກໍໃຊ້ກັບ ຖ້າວ່າຖາມເນາະ ເຄື່ອງວັດຖຸສິ່ງຂອງວ່າເຈົ້າມັກອັນໃດ ອັນໃດ ອັນໃດອັນໜຶ່ງເນາະ ຖາມມັນໄປຈັ່ງຊັ້ນລະ.